າຈະເບິ່ງບັນຍາກາດເນາະ. ອັນນີ້ເປັນການເປັນທຣິບໄປທ່ອງທ່ຽວຄ່າວໆ ນຳສະເໜີພີ່ນ້ອງ ໃນການໄປທ່ຽວກະ ຄັ້ງນີ້ກະຊັກຊ້າແດ່ເນາະ ເພາະວ່າຖ້າກັນກະຈົນຄ່ຳ ຊັ້ນເກັບພາບກະໄດ້ບໍ່ຫຼາຍ ເອົາມາຝາກພີ່ນ້ອງ. ເປັນການໄປທ່ຽວຊ່ວງພັກ ເປັນຊ່ວງປີໃໝ່ລາວ ຕາມປະເພນີຂອງຄົນລາວ ແຕ່ວ່າພວກເຮົາກໍບໍ່ໄດ້ມາຫຼິ້ນປີໃໝ່ເນາະ ແຕ່ວ່າມາພັກຜ່ອນ ມາທ່ອງທ່ຽວ ແລະ ນຳພາບໃຫ້ພີ່ນ້ອງມາເບິ່ງມາຊົມນຳກັນ. ບ່ອນທ່ຽວກໍເປັນວັນເລເນາະ ວັນເລນີ້ຈະຫ່າງຈາກເມືອງປາກເຊ 34 ກິໂລ ເປັນເສັ້ນທາງຂຶ້ນມາປາກຊ່ອງ. ວັນເລກະເໝາະແກ່ພີ່ນ້ອງທີ່ຈະມາເປັນຄອບເປັນຄົວ ມາພັກຜ່ອນ ມານັ່ງຫຼິ້ນຕາມຊຸມ ມາຖ່າຍຮູບ. ເສັ້ນທາງຍ່າງກໍຈະມີທັງເສັ້ນທາງນ້ອຍ ເສັ້ນທາງໃຫຍ່ ມີດອກໄມ້ ແລະ ເຮືອນພັກ ມີທິວທັດສວຍງາມ ເຮົາສາມາດຊົມດອກໄມ້ໄດ້ທັງສອງຂ້າງທາງ ມີທັງເສັ້ນທາງນ້ອຍ ແລະ ເສັ້ນທາງໃຫຍ່. ນອກຈາກຍັງມີຊຸມນັ່ງຖ່າຍຮູບ ແລະ ນອກຈາກນີ້ຍັງມີລົດຖີບໃຫ້ເຊົ່າເນາະ ເປັນລົດຖີບ ແລະ ຖ້າຜູ້ໃດເອົາເດັກນ້ອຍມາກໍສາມາດມີບ່ອນໃຫ້ເດັກນ້ອຍຫຼິ້ນ. ອັນນີ້ບັນຍາກາດການຂີ່ລົດຖີບ ສຳລັບວັນເລເນາະ. ສະບາຍດີວັນເລ. ຖ້າພີ່ນ້ອງເດີນທາງມາປາກຊ່ອງ ຈະເຫັນປ້າຍເພິ່ນຂຽນຢູ່ເບື້ອງຂວາມື ແລະ ນອກຈາກຍັງມີຮ້ານອາຫານ ມີຮ້ານອາຫານ ມີບ່ອນກິນອາຫານສຳລັບ ອັນນີ້ຂຶ້ນພາບໄວ້ກ່ອນເນາະ ທຣິບເຮົາຈະໄປຕອນຕໍ່ໄປ. ອັນນີ້ເປັນບັນຍາກາດການຂີ່ລົດຫຼິ້ນ. ນອກຈາກນັ້ນຍັງມີສະໜາມບາສ ໃຫ້ເຮົາສາມາດຜ່ອນຄາຍ. ຖືວ່າວັນເລນີ້ເປັນທຳມະຊາດເນາະ ສວຍງາມ. ຕອນນີ້ເຮົາກໍເດີນທາງມາຮອດຕາດພານແລ້ວເນາະ. ເດີນທາງເຂົ້າມາສູ່ຕາດພານ. ຕາດພານນີ້ກະເປັນຕາດໜຶ່ງທີ່ສວຍງາມໃນເມືອງປາກຊ່ອງ. ຕາດພານນີ້ກໍຈະຢູ່ລຸ່ມຫຼັກ 40 ເນາະ ປະມານຫຼັກ 34 35 ຫ່າງຈາກເມືອງປາກເຊ. ອັນນີ້ກໍຈະເປັນລານ ເປັນລານສຳລັບຊົມນ້ຳຕົກຕາດພານ. ອັນນີ້ເປັນການວອມອັບທີ່ຈະຂີ່ສະລິງເນາະ. ຕອນນີ້ເຮົາກະເດີນທາງກັບ ຈົບສຳລັບທຣິບການທ່ຽວເນາະ ແລະ ເດີນທາງມາທີ່ເມືອງປາກເຊ ອົດເຂົ້າອົດນ້ຳເພື່ອຈະມາກິນບຸບເຟທະເລເນາະ ເພາະວ່າຕອນນີ້ກໍຫິວມາດົນລະ ເລີ່ມອັດເຂົ້າໄປເນາະ ເປັນອາຫານ. ສຳລັບທຣິບການທ່ຽວຂອງເຮົາເນາະ ສຳລັບຄັ້ງນີ້ກະແມ່ນມີພຽງເທົ່ານີ້ ແລະ ຕໍ່ໄປຈະເປັນຮູບພາບຄ່າວໆໃຫ້ພີ່ນ້ອງໄດ້ເບິ່ງ ແລະ ໂອກາດຕໍ່ໄປໃຫ້ພີ່ນ້ອງຕິດຕາມເນາະ. ອັນນີ້ກ່ຽວກັບລາຍການພາເບິ່ງ ເປັນລາຍການນ້ອງໃໝ່ ໃຫ້ພີ່ນ້ອງຕິດຕາມຕອນຕໍ່ໄປວ່າ ພີ່ນ້ອງຈະໄດ້ເບິ່ງສະຖານທີ່ໃດອີກຕໍ່ໄປ ຫຼືວ່າເປັນບ່ອນທ່ອງທ່ຽວບ່ອນໃດທີ່ຈະພາເບິ່ງ ຫຼືຈະມີເນື້ອຫາໃດທີ່ພີ່ນ້ອງຈະໄດ້ຮັບເບິ່ງຕອນຕໍ່ໄປເນາະ.